ມນູໃນມື້ນີ້ກໍຈະເປັນເມນູທີ່ງ່າຍໆ. ເມນູນັ້ນກໍຄືເຝີນັ້ນເອງທຸກຄົນ, ພ້ອມດ້ວຍພະເອກຂອງເຮົາ ຄະນໍຊຸບກ້ອນໝູ ສູດໃໝ່ ຫອມກິ່ນໝູຫຼາຍກວ່າເກົ່າ. ນ້ຳຊຸບຫອມແຊບກົມກ່ອມຫຼາຍ. ນະມັດສະການບຸນເຂົ້າພັນສາທຸກຄົນ, ມື້ນີ້ກັບມາພົບກັບປ້າເຢັງສາລໍອີກແລ້ວ ເຊັ່ນເຄີຍກັບເມນູສຸດພິເສດກັບຄະນໍ. ໃນຊ່ວງບຸນເຂົ້າພັນສາແບບນີ້, ນອກຈາກຫຼາຍໆບ້ານຈະພາກັນໄປຕັກບາດຢາດນ້ຳໃຫ້ອີ່ມບຸນກັນທົ່ວໜ້າແລ້ວ, ເຮົາກໍຍັງຈະມາແຕ່ງກິນຊຸມກັນໃນຄອບຄົວເນາະ. ເຊິ່ງເມນູໃນມື້ນີ້ກໍຈະເປັນເມນູທີ່ງ່າຍໆ ທີ່ທຸກຄົນນັ້ນເຮັດກິນຢູ່ແລ້ວເນາະ. ເມນູນັ້ນກໍຄືເຝີນັ້ນເອງທຸກຄົນ. ປ້າຈະພາມາເຮັດຊຸດແບບງ່າຍໄວແຊບ ສາມາດເຮັດກິນຢູ່ບ້ານເອງໄດ້ເລີຍ. ແລະຕອນນີ້ເຮົາກໍຈະມາເບິ່ງວັດຖຸດິບທີ່ເຮົາກຽມໄວ້ເນາະ. ວັດຖຸດິບຂອງເຮົາກໍຈະມີຊີ້ນໝູ, ລູກຊີ້ນ, ຫອມບົ່ວຈຽວ, ຜັກບົ່ວຊອຍ ແລະກະແຈ່ວສຸກີ້ເນາະ. ເຮົາມາເບິ່ງດ້ານນີ້ກັນເລີຍ, ກໍຈະມີຫອມບົ່ວໃຫຍ່ຜ່າເຄິ່ງ ແລະກະຮາກຫອມປ້ອມ ແລະຕາມດ້ວຍຜັກກັບຂອງເຮົາກໍຈະມີໝາກຖົ່ວ, ຖົ່ວງອກ, ບົວລະພາ, ຜັກສະຫຼັດ, ແຕ່ວ່າສາມາດຈັດໄດ້ຕາມໃຈເລີຍເນາະ. ພ້ອມດ້ວຍພະເອກຂອງເຮົາ ຄະນໍຊຸບກ້ອນໝູ ສູດໃໝ່ ຫອມກິ່ນໝູຫຼາຍກວ່າເກົ່າ. ເຮົາຈະໃຊ້ທັງສອງກ້ອນທີ່ຢູ່ໃນນີ້ເລີຍ. ເຮົາມາເບິ່ງຂັ້ນຕອນການປຸງໄດ້ເລີຍ. ທຳອິດແມ່ນເຮົາມາກຽມນ້ຳຊຸບທີ່ເປັນໂຕຫຼັກຂອງການເຮັດເຝີຂອງເຮົາເລີຍ. ນ້ຳແມ່ນມີຢູ່ 2 ລິດເນາະ ທີ່ປ້າຈະເຮັດໃນມື້ນີ້. ໂອເຄ ແລ້ວເຮົາກໍປິດຝາໄວ້ ຖ້າໃຫ້ມັນຟົດກ່ອນເນາະ ແລ້ວເຮົາມາເບິ່ງຂັ້ນຕອນຕໍ່ໄປກັນເລີຍ. ຕອນນີ້ນ້ຳຂອງເຮົາກໍໄດ້ຟົດແລ້ວເນາະ, ເຮົາມາໃສ່ຄະນໍກັນເລີຍ. ເຮົາຈະໃສ່ທັງສອງກ້ອນທີ່ຢູ່ໃນນີ້ເລີຍ. ນີ້ ແລ້ວເຮົາກໍແກະໃສ່ໝໍ້ທັງສອງກ້ອນນີ້ເລີຍເດີ້. ມັນຈະເຮັດໃຫ້ນົວແຊບເຂັ້ມຂຸ້ນໂດຍບໍ່ຕ້ອງປຸງເພີ່ມເລີຍ. ຫຼັງຈາກເຮົາເອົາຄະນໍໃສ່ລົງໄປແລ້ວ, ຕໍ່ໄປເຮົາກໍເອົາສິ່ງທີ່ເຮົາກຽມໄວ້ເລີຍເນາະ, ບໍ່ວ່າຈະເປັນຮາກຫອມປ້ອມ, ກະທຽມ ແລ້ວກໍຫອມບົ່ວໃຫຍ່ເລີຍ ແລະ ພິກໄທ. ພຽງສ່ຳນີ້ກໍໄດ້ກິ່ນຫອມຂອງຄະນໍເຕັມທີ່ແລ້ວເນາະທຸກຄົນ. ເຮົາກໍມາປິດຝາໄວ້ເລີຍ, ຖ້າໃຫ້ຄະນໍລະລາຍແລ້ວ, ເຮົາມາເບິ່ງຂັ້ນຕອນຕໍ່ໄປເລີຍ. ຕອນນີ້ຄະນໍຂອງເຮົາກໍໄດ້ລະລາຍເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍຕາມມາດ້ວຍຊີ້ນໝູເລີຍ. ເຮົາເອົາຊີ້ນໝູລົງໃສ່ເລີຍເນາະ. ກິ່ນຫອມຂອງນ້ຳຊຸບຂອງຄະນໍຂອງເຮົາຫອມແຊບຫຼາຍ ແລະ ກໍຕາມດ້ວຍລູກຊີ້ນຂອງເຮົາ. ໂອເຄ ແລ້ວຫຼັງຈາກນັ້ນເຮົາກໍປິດຝາໄວ້ເນາະ, ຖ້າໃຫ້ຊີ້ນໝູນີ້ສຸກກ່ອນ ແລ້ວເຮົາກໍຈຶ່ງມາເບິ່ງຂັ້ນຕອນຕໍ່ໄປກັນເລີຍ. ຊີ້ນໝູທີ່ເຮົານຳລົງໄປຕົ້ມໃນນ້ຳຄະນໍກ້ອນໝູ ຈະເພີ່ມຄວາມນົວແຊບເຂົ້າເຖິງເນື້ອ ແລະ ຫອມນ້ຳຊຸບຈາກຄະນໍກ້ອນໝູ, ເພາະວ່າຄະນໍກ້ອນໝູເຮັດມາຈາກການຕົ້ມກະດູກໝູດົນເຖິງ 8 ຊົ່ວໂມງກັນເລີຍທຸກຄົນ, ປະຢັດເວລາຂອງເຮົາໄດ້ຫຼາຍເລີຍ. ຕອນນີ້ຊີ້ນໝູຂອງເຮົາກໍໄດ້ສຸກແລ້ວເນາະ, ເຮົາມາຕັກໃສ່ຖ້ວຍກັນເລີຍ. ຊີ້ນໝູແມ່ນເຮົາຈະຕັກອອກມາໃຫ້ມັນເຢັນກ່ອນ ແລ້ວເຮົາຈຶ່ງຄ່ອຍຊອຍເປັນຕອນປະໄວ້ເນາະ. ໂອເຄ ເຮົາກໍມາຄີບຊີ້ນໝູຂອງເຮົາປະໄວ້ໄດ້ເລີຍ. ແລ້ວຫຼັງຈາກນັ້ນເຮົາກໍຈະມາຕົ້ມເສັ້ນເຝີຂອງເຮົາເນາະ. ສຳລັບເສັ້ນເຝີແມ່ນເຮົາຕົ້ມພໍດີໃຫ້ມັນສຸກແລ້ວກໍໄດ້ເນາະ. ເຮົາກໍຄີບໃສ່ແບບນີ້ເລີຍ. ປະມານນີ້ເນາະ. ເຮົາກໍສັງເກດເດີ້ ເພາະວ່າເຮົາເອົາລົງນ້ຳຈັ່ງຊີ້ມັນກະອ່ອນແລ້ວເນາະ. ໂອເຄ ຕອນນີ້ເຄື່ອງທຸກຢ່າງຂອງເຮົາກໍຄົບແລ້ວເນາະ. ຕໍ່ໄປເຮົາມາແຕ່ງຖ້ວຍເຝີຂອງເຮົາກັນເລີຍ. ເຮົາກໍຕາມດ້ວຍຊີ້ນໝູທີ່ເຮົາໄດ້ຊອຍປະໄວ້ແລ້ວ. ນີ້ ລຽງລົງໄປເລີຍ. ຕໍ່ໄປເຮົາມາຕັກເອົາລູກຊີ້ນທີ່ເຮົານັ້ນມີຢູ່ໃນໝໍ້ເລີຍ. ຕາມດ້ວຍຫອມບົ່ວຈຽວຂອງເຮົາ. ຂ່ຍລົງໄດ້ເລີຍ ແລ້ວກໍຕາມດ້ວຍຜັກບົ່ວຊອຍ. ໂອເຄ ຮອດນີ້ກໍສວຍງາມແລ້ວເນາະ, ຍັງບໍ່ໝົດເດີ້, ຍັງເຫຼືອຖົ່ວງອກຂອງເຮົານັ້ນເອງ. ໃສ່ຕາມໃຈມັກເລີຍເນາະທຸກຄົນ, ຜູ້ໃດມັກຫຼາຍກໍໃສ່ຫຼາຍ, ມັກໜ້ອຍກໍໃສ່ໜ້ອຍເນາະ. ຕໍ່ໄປເຮົາມາຕັກນ້ຳຊຸບພະເອກຂອງເຮົາກັນເລີຍ. ຕອນນີ້ກິ່ນກໍຫອມມາແລ້ວທຸກຄົນ. ໂອເຄ ນ້ຳຊຸບພະເອກຂອງເຮົາກໍໄດ້ລຽບຮ້ອຍແລ້ວເນາະ. ຕໍ່ໄປແມ່ນເຮົາກໍຈະມາໃສ່ໝາກເຜັດຈຽວຂອງເຮົາ, ເຊິ່ງປ້າກໍເປັນຄົນໜຶ່ງທີ່ບໍ່ຄ່ອຍມັກກິນເຜັດຫຼາຍເນາະ, ແຕ່ວ່າກໍໃສ່ໜ້ອຍໜຶ່ງໃຫ້ມັນມີຄວາມເຜັດໜ້ອຍໜຶ່ງເນາະ, ໃສ່ເລີຍ ຕາມໃຈມັກເລີຍເດີ້. ແລະຕອນນີ້ເຝີຂອງເຮົາກໍເປັນທີ່ຮຽບຮ້ອຍແລ້ວ. ຕອນນີ້ເຝີຂອງເຮົາກໍໄດ້ສຳເລັດເປັນທີ່ຮຽບຮ້ອຍແລ້ວ. ເຮົາມາລອງຊິມກັນເລີຍ. ປ້າຈະລອງຊິມໃຫ້ເບິ່ງວ່າເປັນຈັ່ງໃດ ຝີມືນ້ອງປາເຢງຊາລໍເນາະ. ນ້ຳຊຸບຫອມແຊບກົມກ່ອມຫຼາຍທຸກຄົນ. ຕໍ່ໄປເຮົາມາລອງຊິມເສັ້ນກັນເລີຍ. ທາງນັ້ນກະຫິວແລ້ວແມ່ນບໍ່? ໂອເຄ ມີເສັ້ນເຝີແລ້ວກໍຕ້ອງຈຸບນ້ຳມັນ ເພາະວ່າເປັນພະເອກຂອງເຮົາໃນມື້ນີ້. ແຊບຫຼາຍ. ຖ້າມີກັບອັນໝາກເຜັດຄຸຍກະປິນີ້ແຊບ ແຊບຫຼາຍເນາະ. ຫຼັງຈາກທີ່ປ້າໄດ້ຊິມແລ້ວແຊບລົງໂຕເລີຍເນາະທຸກຄົນ. ເມນູນີ້ແຊບງ່າຍ ເຮັດໄດ້ໄວ ສາມາດເຮັດເອງໄດ້ຢູ່ບ້ານເລີຍເນາະ. ເຮັດສູ່ພໍ່ແມ່ພີ່ນ້ອງໝູ່ເພື່ອນກິນ ປ້າຮັບຮອງວ່າແຊບຖືກໃຈແນ່ນອນ. ຕອນນີ້ເຮົາກໍມາຮອດຊ່ວງທ້າຍຂອງລາຍການກັນແລ້ວ. ປ້າຂໍຂອບໃຈທຸກຄົນທີ່ເຂົ້າມາເບິ່ງຕິດຕາມຕັ້ງແຕ່ຕົ້ນຈົນຈົບເລີຍ. ສຳລັບຜູ້ໃດທີ່ເຂົ້າມາເບິ່ງແລ້ວກໍຢ່າລືມກົດໄລ, ກົດແຊ ແລະ ກົດຕິດຕາມເພຈຄະນໍລາວດ້ວຍເດີ້ ເພື່ອຈະບໍ່ພາດຄອນເທັນ ແລະ ກິດຈະກຳດີຈາກຄະນໍ. ສຳລັບມື້ນີ້ປ້າຂໍຂອບໃຈຄະນໍ ແລະ ພົບກັນໃໝ່ໃນມື້ໜ້າເດີ້. ບາຍບາຍ.